ອນນີ້ແມ່ນເຮົາກະຊິຂຶ້ນເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເດີພີ່ນ້ອງ. ປະເພນີບ້ານເຮົາ ອັນນີ້ຄືເຈົ້າສາວເດ້ ເວລາເຂົ້າເຮືອນອີ່ພໍ່ອີ່ແມ່ຕ້ອງອ້ອມແບບນີ້ພີ່ນ້ອງ. ອັນນີ້ບາງຄົນບໍ່ເຂົ້າໃຈວ່າເງິນຄຳຊຳແກ້ວ ບໍ່ແມ່ນທຸກຄົນ. ອັນນີ້ຈະເປັນຖ້ວຍເດ້ພີ່ນ້ອງ ກັບສິ້ນເດີທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ພີ່ນ້ອງ. ເອົາ ຂຶ້ນເຮືອນຂຶ້ນຊານລະທຸກຄົນເອີຍ. ອັນນີ້ຄືເຈົ້າສາວ ອັນນີ້ຄືເຈົ້າບ່າວ. ອັນນີ້ຄືສິນສອດບ້ານເຮົາ ຕ້ອງມີໝໍ້ແບບນີ້ທຸກຄົນ. ປະເພນີບ້ານເຮົາມັນແປກຫຼາຍເດ້ທຸກຄົນ. ຫຼັງຈາກນັ້ນເຮົາກະຕ້ອງຢູ່ໃນຫ້າງອັນນີ້ລະພີ່ນ້ອງ ກິນເຂົ້າກິນນ້ຳ ຕ້ອງຢູ່ຈຸດນີ້. ມື້ນີ້ກໍຄືທາງຊ່າງໝໍບັງເຂົາເຈົ້າກໍຕ້ອງໄປນອນເດີທຸກຄົນ ໄປນອນລະ ເອົາໄປຊວນ. ຍາມແລງໆນີ້ຫຼາຍໆຄົນນະທຸກຄົນ ເຂົາເຈົ້າກໍໄປຕັກນ້ຳເດ້. ເອື້ອຍເພິ່ນກໍອ້ອມລູກໄປນຳ ໄປຕັກນ້ຳ. ເຂດຊົນນະບົດນີ້ຜູ້ຊາຍກໍບໍ່ໄດ້ຊ່ອຍຜູ້ຍິງທຸກຄົນ ມີແຕ່ຜູ້ຍິງນີ້ທຸກຄົນເຮັດວຽກໜັກຫຼາຍເລີຍ. ຈັດງານແຕ່ງໄປສົ່ງເຈົ້າສາວກັບເຈົ້າບ່າວໄປເຮືອນອີ່ພໍ່ອີ່ແມ່ຂອງເພິ່ນທຸກຄົນເອີຍ. ອັນນີ້ບອມຕາກໍໄປຕາມຕິດວິຖີຊີວິດຊາວລາວ ເຂົາເຈົ້າກໍດຳລົງຊີວິດໄປຕັກນ້ຳຍາມແລງໆ ຫຼາຍໆຄົນເຂົາເຈົ້າກໍໄປເອົານ້ຳສ້າງເລີຍທຸກຄົນ. ມື້ນີ້ກໍຄືທາງສາວໝູ່ບ້ານເຂົາເຈົ້າກໍມາຮ່ວມງານແຕ່ງ ຕ້ອງນອນຈຸດນີ້ລະພີ່ນ້ອງເອີຍ. ຄັນຊິນອນເຕັມມັນກໍຊິຫັກ ເພາະວ່າຫ້າງອັນນີ້ກໍຈະເປັນຫ້າງນ້ອຍໆ ເພາະວ່າຊາວບ້ານເຂົາເຈົ້າມາຫຼາຍ ຢູ່ທາງພຸ້ນກໍແມ່ນທຸກຄົນເດ້. ມື້ນີ້ກໍຄືເຂົາເຈົ້າກໍໄປນອນພີ່ນ້ອງ ມື້ອື່ນແລ້ວກໍຈຶ່ງກັບ. ເອົາ ຫຼັງຈາກນັ້ນເຂົາເຈົ້າກໍຊິທຳພິທີເດີທຸກຄົນເດ້. ເອົາ ທຸກຄົນ ຕອນນີ້ແມ່ນເຮົາກະຊິຂຶ້ນເຮືອນອີ່ພໍ່ອີ່ແມ່ຂອງເຈົ້າສາວເດີພີ່ນ້ອງ. ປະເພນີບ້ານເຮົາ ອັນນີ້ຄືເຈົ້າສາວເດ້ ເວລາເຂົ້າເຮືອນອີ່ພໍ່ອີ່ແມ່ຕ້ອງອ້ອມແບບນີ້ພີ່ນ້ອງ. ອັນນີ້ບາງຄົນບໍ່ເຂົ້າໃຈວ່າເງິນຄຳຊຳແກ້ວ ບໍ່ແມ່ນທຸກຄົນ. ອັນນີ້ຈະເປັນຖ້ວຍເດ້ພີ່ນ້ອງ ກັບສິ້ນເດີທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ພີ່ນ້ອງ. ກໍຄືທາງສາວໝູ່ບ້ານເຮົາມາມື້ນີ້ກະບໍ່ໄດ້ຫຼາຍປານໃດ ເພາະວ່າເດີນທາງມັນໄກທີ່ສຸດເລີຍທຸກຄົນເດ້. ອັນນີ້ເປັນເຂດຊົນນະບົດ ເທດສະບານ ກໍຄືເມືອງພີນເດີທຸກຄົນ. ເອົາ ຂຶ້ນເຮືອນຂຶ້ນຊານລະທຸກຄົນເອີຍ. ອັນນີ້ຄືເຈົ້າສາວ ອັນນີ້ຄືເຈົ້າບ່າວ. ອັນນີ້ຄືສິນສອດບ້ານເຮົາ ຕ້ອງມີໝໍ້ແບບນີ້ທຸກຄົນ. ປະເພນີບ້ານເຮົາມັນແປກຫຼາຍເດ້ທຸກຄົນ. ຫຼັງຈາກນັ້ນເຮົາກໍຕ້ອງຢູ່ໃນຫ້າງອັນນີ້ລະພີ່ນ້ອງ ກິນເຂົ້າກິນນ້ຳ ຕ້ອງຢູ່ຈຸດນີ້. ມື້ນີ້ກໍຄືທາງຊ່າງໝໍບັງເຂົາເຈົ້າກໍຕ້ອງໄປນອນເດີທຸກຄົນ ໄປນອນ. ລະ ເອົາໄປຊວນ. ແມ່ນຫຍັງນີ້ສາວສຸກ? ເຂົ້າ. ໂອ້ ຂ້ອຍລະຄິດວ່າເງິນ. ໄມ່ໃຊ່ກະໂປງນຳໆ ຄັບ ຕະຕັນລີເດ້ເຮົາ. ຊາ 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 ຊາ. ຊາ ຕະອັນຍົນລົບມາ. ພໍໄດ້ກໍຢູ່ຈຸດນີ້ລະທຸກຄົນ ເຫັນບໍ່ພີ່ນ້ອງ? ກິນເຂົ້າກິນນ້ຳຕ້ອງຢູ່ຈຸດນີ້ເດ້. ອັນນີ້ຄືປະເພນີບ້ານເຮົາຕ້ອງເຮັດແບບນີ້ທຸກຄົນເດ້. ອັນນີ້ເຂົາເຈົ້າກໍຊິມາຜູກ ມີງົວໂຕໜຶ່ງ ແລ້ວກໍມີແບ້ໂຕໜຶ່ງພີ່ນ້ອງ. ເຮົາກໍເອົາມາກິນ. ເອົາ ທຸກຄົນ ຕອນນີ້ກໍຄືຊາວບ້ານເຮົາກໍເຂົ້າມາຮຽບຮ້ອຍແລ້ວທຸກຄົນເດ້. ຫຼັງຈາກນັ້ນເຮົາເຂົ້າມາກໍຄືເຂົາເຈົ້າກໍຊິມາມອບເຄື່ອງກິນພີ່ນ້ອງ. ເຮົາກໍຊິທຳເມນູ ແລ້ວກໍຊິຕ້ອນຮັບຊາວບ້ານເຮົາມາຮ່ວມງານແຕ່ງມື້ນີ້ທຸກຄົນ. ອັນນີ້ຄືຊາວບ້ານເຈົ້າບ່າວພີ່ນ້ອງເອີຍ ແລ້ວກະໄປສູ່ໝູ່ບ້ານເຈົ້າສາວ ອີ່ພໍ່ອີ່ແມ່ຂອງເຈົ້າສາວ. ອັນນີ້ຄືເປັນເດັກເສີບ ເຂົາເຈົ້າກໍມາຊ່ອຍວຽກຊ່ອຍງານເດີພີ່ນ້ອງ. ເດີນທາງກະຕົກປະມານ 20 ໂລພີ່ນ້ອງເອີຍ. ເດີນທາງໝູ່ບ້ານນີ້ພີ່ນ້ອງເອີຍ ກະບໍ່ແມ່ນທຳມະດາ ເພາະວ່າເຮົາເດີນທາງກະຄືປີນຕາມພູເຂົາເລີຍພີ່ນ້ອງ. ສັນຍານໂທລະສັບກໍບໍ່ຄ່ອຍມີເດ້ທຸກຄົນ ໝູ່ບ້ານນີ້ພີ່ນ້ອງ. ມື້ນີ້ກໍຄືເຮົາກໍໄດ້ກິນ ອາດຈະເປັນໄກ່ບໍ່ ມີໝູບໍ່ ແລ້ວກໍເຊົ້າມື້ອື່ນກໍໄດ້ກິນແບ້ກັບງົວ. ຫຼັງຈາກນັ້ນເຮົາກໍຊິເວົ້າສຳເລັດຄ່າສິນສອດກັບບ້ານເລີຍທຸກຄົນ. ໄດ້ເລາະນີ້ບໍ່? ໄດ້ເລາະບໍ່ໄດ້ລະ? ໂອ້ ພີ່ນ້ອງ ເຂົາເຈົ້າບໍ່ເຂົ້າໃຈພາສາເລີຍທຸກຄົນ. ບ່າວຕາຖາມວ່າເຂົາເຈົ້າຕັກນ້ຳສ້າງບໍ່ ເຂົາເຈົ້າບໍ່ຮູ້ພາສາເລີຍທຸກຄົນ. ດຽວກໍໄປເບິ່ງເຂົາເຈົ້າໄປຕັກນ້ຳຈຸດນີ້ໃນໝູ່ບ້ານ. ເບິ່ງນີ້ທຸກຄົນເດ້ ໄມ້ຄານເຂົາເຈົ້າຕັກນ້ຳເຂດນີ້ ມັນຊິກົງໆແບບນີ້ທຸກຄົນ. ເຫັນບໍ່ພີ່ນ້ອງ ມັນແປກເລີຍພີ່ນ້ອງ ທາງໝູ່ບ້ານບ່າວບຸນຕາເດ້. ດຽວວັນນີ້ບ່າວບຸນຕາກໍຊິພາທຸກຄົນໄດ້ຮັບຊົມວິຖີຊີວິດຊາວລາວເຂດໝູ່ບ້ານນີ້ພີ່ນ້ອງ. ທີ່ບ່າວບຸນຕາເດີນທາງກໍບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ. ໝູ່ບ້ານນີ້ກໍຄືເຂົາເຈົ້າກໍເປັນໝູ່ບ້ານຊົນນະບົດເມືອງພີນພີ່ນ້ອງເອີຍ. ອັນນີ້ກໍຄືເຂົາເຈົ້າໄປຕັກນ້ຳສ້າງ. ເວລາໄປຕັກນ້ຳຕ້ອງລໍຖ້າໝູ່ຄູ່ເນາະເອື້ອຍເນາະ. ໄປນຳກັນບັດນີ້. ໄປເບິ່ງເຂົາເຈົ້າໄປຕັກນ້ຳກ່ອນເດີທຸກຄົນ. ເອື້ອຍຂອງເພິ່ນນີ້ເອົາຄຸໄປນຳເດີທຸກຄົນເດ້. ແຕ່ມັນແປກໄມ້ຄານ ສັງເກດລອງເບິ່ງ ແປກໄມ້ຄານເລີຍ. ເຂດນີ້ໄມ້ຄານທາງນີ້ກົມໆໜ້ອຍໜຶ່ງເດີທຸກຄົນ. ວິນໂຕໄຫນລະ? ວິນລັງເຮີ. ປ້າ ເສັ້ນທາງເຂົາເຈົ້າໄປຕັກນ້ຳກໍບໍ່ແມ່ນເລື່ອງງ່າຍເລີຍທຸກຄົນເອີຍ. ເຫັນບໍ່ພີ່ນ້ອງ? ອັນນີ້ຄືຊົນນະບົດຊົນເຜົ່າມົ້ງກອງນະພີ່ນ້ອງ ຊົນເຜົ່າມົ້ງກອງ. ແຕ່ພາສາທາງໝູ່ບ້ານເຂົາບ່າວບຸນຕາກະຊິເວົ້າ ມັນກະຊິຕ່າງກັນເລີຍພີ່ນ້ອງ. ນະ ລະກະຕະຣວະເມລະໂປຣ ໂປຣລີຍາລະ ເກີຍ. ກວາຍ ກວາຍແຕ່ກະດອບຕະກີ້ຊໍ. ເອົາ ທຸກຄົນ ວັນນີ້ກະຊິຮອດບ່ອນນ້ຳທີ່ຊາວໝູ່ບ້ານເຂົາເຈົ້າກະໄປຕັກນ້ຳກິນເດີທຸກຄົນ. ໃກ້ຊິຮອດແລງໆ ກໍຄືຊາວບ້ານກໍໄປຕັກເວລາເຮັດກິນ ໜຶ້ງເຂົ້າເປົ່າໄຟ ເຊົ້າມື້ອື່ນເດີທຸກຄົນ. ບ່າວບຸນຕາກະ ຄັນຊິເວົ້າພາສາມົ້ງກອງໃນທາງນີ້ແດ່ພີ່ນ້ອງເອີຍ, ຄັນຊິເວົ້າພາສາລາວຫຼາຍໆ ເຂົາເຈົ້າກະຊິບໍ່ເຂົ້າໃຈປານໃດພີ່ນ້ອງ. ໂອ້ຍ ຄັນມັນຕັນເຕີງ ຕົວມັນດັງເຮີມ ຕັນເຕກະດັງເຕີ ການ. ກໍໄດ້. ເອົາ ທຸກຄົນ ອັນນີ້ກໍຄືຮອດຈຸດໝາຍທີ່ຊາວບ້ານເຂົາເຈົ້າກະໄປເອົານ້ຳສ້າງນະທຸກຄົນ. ນີ້ລະພີ່ນ້ອງ ເຫັນບໍ່? ນ້ຳສ້າງທາງສາມໝູ່ບ້ານພີ່ນ້ອງເອີຍ ມັນຈະເປັນໜ້າຕາແບບນີ້ ເປັນສີແບບນີ້ເລີຍທຸກຄົນ. ທາງສາມໝູ່ບ້ານເຂົາເຈົ້າກະດຳລົງຊີວິດຕັກນ້ຳຕາມປ່າຕາມດົງ ຕາມຫ້ວຍຕາມຮ່ອງເລີຍພີ່ນ້ອງ. ໝູ່ບ້ານນີ້ກໍຄືເຂົາເຈົ້າກະບໍ່ມີ ເຂົາເຈົ້າກະມາຂາຍນ້ຳ ເພາະວ່າເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ບ່າວບຸນຕາເດີນທາງແຕ່ເມືອງນອງໄປຫາໝູ່ບ້ານນີ້ກະຕົກປະມານ 4 ຊົ່ວໂມງເນາະທຸກຄົນເດ້ ເດີນທາງລັດພີ່ນ້ອງ. ຄັນຊິເຂົ້າສູ່ທາງເມືອງພີນ ແລ້ວກະຈົນຮອດ 7 ໂມງກາງຄືນທຸກຄົນ. ກໍເລີຍບ່າວບຸນຕາກະເດີນທາງລັດໄປທາງບ້ານລະເບົານຳພີ່ນ້ອງ ກໍເລີຍເດີນທາງ 4 ຊົ່ວໂມງ. ນີ້ກໍຄືເປັນນ້ຳທີ່ຊາວບ້ານຂຸດເອົາເດີທຸກຄົນ ເຫັນບໍ່ພີ່ນ້ອງ? ຫຼັງຈາກນັ້ນເຂົາເຈົ້າກໍຊິເອົາໄມ້ມາຕັດໆໄມ້ ແລ້ວກໍມາກັ້ນໄວ້ບໍ່ໃຫ້ຂະຫຍະເຂົ້າມາ ແລ້ວກໍຊາວບ້ານເຂົາເຈົ້າກໍມາເຮັດຮົ້ວ. ມັນໄກເຕີບເດີທຸກຄົນ ແຕ່ນີ້ຫາໝູ່ບ້ານກໍຕົກປະມານ 700-800 ແມັດທຸກຄົນ. ເກືອບເປັນຫຼັກພີ່ນ້ອງເອີຍ ເກືອບເປັນຫຼັກເລີຍທຸກຄົນ. ອັນນີ້ເປັນນ້ຳກິນ ແລ້ວກະນ້ຳເຂົາເຈົ້າໃຊ້ພີ່ນ້ອງເອີຍ. ຕ້ອງໄປຕັກຈຸດນີ້ພີ່ນ້ອງ. ເອົາ ທຸກຄົນ ຕອນນີ້ກໍຄືເຂົາເຈົ້າກະຕັກນ້ຳມາຮຽບຮ້ອຍເດ້. ເຂົາເຈົ້າກະຊິກັບບ້ານແລ້ວທຸກຄົນເອີຍ. ມື້ນີ້ບ່າວບຸນຕາກະຕາມຕິດວິຖີຊີວິດເຂດຊົນນະບົດໝູ່ບ້ານນີ້ ເຂົາເຈົ້າເອົານ້ຳກິນ ຫຼືວ່ານ້ຳຕັກນ້ຳໃຊ້ພີ່ນ້ອງ ຕ້ອງໄປເອົາຈຸດນີ້ຕະຫຼອດເລີຍເດີທຸກຄົນເດ້. ມັນກະຊິລຳບາກແດ່ ເພາະວ່າມື້ນີ້ເຮົາກະຊິໄປງານດອງ ຫຼືວ່າງານແຕ່ງ ເຂົາເຈົ້າກໍຕ້ອງໄປເອົານ້ຳກິນຈຸດນີ້ເລີຍທຸກຄົນ ເຫັນບໍ່? ອັນນີ້ແຕ່ໝູ່ບ້ານກະຕົກປະມານ 700 ແມັດກວ່າໆ ທຸກຄົນເອີຍ ເກືອບເປັນໂລພີ່ນ້ອງ. ສາວນ້ອຍນີ້ເພິ່ນກະໄປຕ້ອງຫາບນ້ຳໄປໝົດເດ້ທຸກຄົນເອີຍ. ໂອ້ ໄມ້ຄານເຈົ້າຊິຫັກເລີຍເນາະເອີຍ. ນຳປຣິແມ່ຕະເກະໃຫ້ ນຳປຣິແມ່ນີ້ ເລີຍແນະຫຍຸ້ມບໍ່? ແບບກຣອງເຮ ລອຍງິຕຳປຣິຕິ ອັນກະເອີ້ນເດເດ ລອຍງິຕຳປຣິ ງິບໍ່? ໂອ້ Khăn tăm pre ăn có ăn đê đê kì tí kê bỏ khăn chọ sui. Nte. ອ້າວ ລືມໂອ້ອີກແລ້ວ. ໃກ້ຊິຮອດໝູ່ບ້ານເດີທຸກຄົນເດີ. ນີ້ລະພີ່ນ້ອງ ວິຖີຊີວິດຊາວລາວບ້ານເຮົາເຂດຊົນນະບົດ ດຳລົງຊີວິດກໍຄືຕ້ອງໄປເອົານ້ຳຫ້ວຍນ້ຳຮ່ອງໃນຄົນເປັນນ້ຳສ້າງໃນເຂດຊົນນະບົດ. ດຽວບ່າວຕາກະຊິຖ່າຍອີກງານແຕ່ງພີ່ນ້ອງເອີຍ ເພາະວ່າຕອນນີ້ກໍຄືຮອດເວລາ 2 ໂມງ 3 ໂມງແລງແລ້ວ ກໍຄືຊາວບ້ານເຂົາເຈົ້າກຳລັງຊິເຮັດກິນອາຫານພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະໄປນອນມື້ນີ້ທຸກຄົນ ມື້ອື່ນເຊົ້າແລ້ວກະຈຶ່ງກັບທຸກຄົນ. ຈັ່ງໃດກະຮັບຊົມນຳກັນພີ່ນ້ອງ ປະເພນີທາງນີ້ທຸກຄົນ. ເບິ່ງນີ້ທຸກຄົນ ສາວນ້ອຍນີ້ ເພິ່ນກະຮຽນດຳລົງຊີວິດແຕ່ນ້ອຍໆເລີຍ ຊ່ວຍວຽກອີ່ພໍ່ອີ່ແມ່ ເຫັນບໍ່ພີ່ນ້ອງ. ແຕ່ໄມ້ຄານຂອງເພິ່ນນີ້ກໍບໍ່ແມ່ນທຳມະດາເດ້ ເປັນກົງໆເລີຍທຸກຄົນເດ້. ຄັນເຮົາບໍ່ເຄີຍຫາບນີ້ ນ້ຳກໍຊິເຫ່ຍໝົດ. ຄືເອື້ອຍເພິ່ນ ເພິ່ນໄປກ່ອນ ເພິ່ນກໍເຄີຍຫາບ ເພິ່ນຕັກໃນຄຸ ກໍຄືບໍ່ໄດ້ເຫ່ຍເລີຍທຸກຄົນ ນ້ຳກໍບໍ່ໄດ້ຍ້ອຍ. ນີ້ຊາວບ້ານມາອີກແລ້ວ ມາຫຼາຍໆຄົນເລີຍຊາວບ້ານ. ຈູຍວງເດີ. ຊາວບ້ານມາອີກແລ້ວທຸກຄົນ ເຂົາເຈົ້າໄປຕັກນ້ຳ ເຫັນບໍ່ພີ່ນ້ອງ ເຫັນບໍ່? ເຮົາກໍກັບແລ້ວພີ່ນ້ອງ. ຍາມແລງໆນີ້ຫຼາຍໆຄົນນະທຸກຄົນ ເຂົາເຈົ້າກໍໄປຕັກນ້ຳເດ້. ເອື້ອຍເພິ່ນກໍອ້ອງລູກໄປນຳ ໄປຕັກນ້ຳ. ເຂດຊົນນະບົດນີ້ຜູ້ຊາຍກໍບໍ່ໄດ້ຊ່ອຍຜູ້ຍິງທຸກຄົນ ມີແຕ່ຜູ້ຍິງນີ້ທຸກຄົນ ເຮັດວຽກໜັກຫຼາຍເລີຍ ໄປເອົານ້ຳກິນ. ເບິ່ງທຸກຄົນ ເອື້ອຍເພິ່ນຫາບນ້ຳ ເບິ່ງພີ່ນ້ອງ ມັນຕີກຍັງເກືອບຊິຫັກ ແຕ່ບໍ່ແມ່ນຫັກເດ້ ເພິ່ນວ່າເດ້ ທົນຕະຫຼອດເລີຍ. ຄືໄມ້ຄານເອື້ອຍເພິ່ນນີ້ ເພິ່ນວ່າຫັກ ຄືແບບນີ້ ບັດນັ້ນກໍຄືມັນຄັກ ເວລາເຮົາຖືໜັກມັນກໍບໍ່ໜັກປານໃດ ເພາະວ່າມັນຕີກ ມັນເປັນຄືແບບມັນມີໂຊກລົດເດີທຸກຄົນ. ເອົ້າ ອັນນີ້ກໍຊິຮອດໝູ່ບ້ານແລ້ວເດີພີ່ນ້ອງ ສອງໝູ່ບ້ານແລ້ວທຸກຄົນ. ໂອ້ຍ ມື້ນີ້ຝົນຟ້າກໍມັນແດດແຮງເລີຍ ເຂດນີ້ບໍ່ຄືເຂດໝູ່ບ້ານບ່າວຕາ ຕິດກັບຊາຍແດນລາວຫວຽດນາມ ມັນກໍເລີ່ມໜາວແລ້ວທຸກຄົນ. ອັນນີ້ກໍຄືເປັນເສັ້ນທາງ ຊາວບ້ານກໍມາຂຸດ ເວລາເຂົາເຈົ້າເດີນທາງໄປຕັກນ້ຳ ເຂົາເຈົ້າຕ້ອງຂຸດເຮັດເສັ້ນທາງງາມໆ ທຸກຄົນເດ້. ມາເຂດນີ້ກະລົມພັດແຮງທຸກຄົນ ແຕ່ຄັນຍາມເດືອນ 4 ເດືອນ 5 ເຮົາກະຊິຢູ່ບ້ານບໍ່ໄດ້ເລີຍທຸກຄົນ ມັນຮ້ອນຫຼາຍເລີຍທຸກຄົນເອີຍ ຮ້ອນຫຼາຍເລີຍ. ນີ້ຮອດໝູ່ບ້ານເລີຍເດີທຸກຄົນ. ດຽວບ່າວຕາກະຊິໄປເບິ່ງກະປະເພນີ ເຮົາກະໄປຈັດງານແຕ່ງ ໄປສົ່ງເຈົ້າສາວກັບເຈົ້າບ່າວໄປເຮືອນອີ່ພໍ່ອີ່ແມ່ຂອງເພິ່ນທຸກຄົນເອີຍ. ອັນນີ້ບ່າວຕາກະໄປຕາມຕິດວິຖີຊີວິດຊາວລາວ ເຂົາເຈົ້າກະດຳລົງຊີວິດໄປຕັກນ້ຳຍາມແລງໆ ຫຼາຍໆຄົນເຂົາເຈົ້າກະໄປເອົານ້ຳສ້າງເລີຍທຸກຄົນ. ບັນຍາກາດໝູ່ບ້ານນີ້ພີ່ນ້ອງ ມ່ວນຫຼາຍເດ້ ມັນຈະເປັນທົ່ງພຽງພີ່ນ້ອງ ເຂດນີ້ເປັນທົ່ງພຽງຫຼາຍ ເປັນທົ່ງພຽງເຂດນີ້ທຸກຄົນ. ກະໄດ້ວ່າດົງເຫຍ. ເອົາ ທຸກຄົນ ມື້ນີ້ກະຖາມໄປຖາມມາ ສຸດທ້າຍໄດ້ພໍ້ພີ່ນ້ອງເອງທຸກຄົນເອີຍ. ເອື້ອຍເພິ່ນມາວ່າກິນເຂົ້າກິນນ້ຳຄືນນີ້ເດີພີ່ນ້ອງ. ອັນນີ້ເພິ່ນກະເປັນພີ່ນ້ອງຂອງບ່າວຕາທາງບ້ານສະວຶພີ່ນ້ອງ ກະເລີຍໄດ້ພໍ້ພີ່ນ້ອງກັນທຸກຄົນເອີຍ. ດຽວບ່າວຕາກະຊິໄປເບິ່ງປະເພນີທາງນັ້ນກ່ອນພີ່ນ້ອງ ເຂົາເຈົ້າດຳລົງຊີວິດ ຕັກນ້ຳບໍ່ ເຮັດ. ຕອນນີ້ກະຮອດເວລາທີ່ຊາວບ້ານເຮົາມາຮ່ວມງານແຕ່ງ ມື້ນີ້ເຂົາເຈົ້າກະກິນເຂົ້າກິນນ້ຳກ່ອນທຸກຄົນ. ທາງນີ້ພີ່ນ້ອງຫຼາຍໆຄົນ ມື້ນີ້ກະຮ້ອນຫຼາຍພີ່ນ້ອງ ຢູ່ໃນຫ້າງນີ້ກະມີນະທຸກຄົນ ແມ່ນໝົດພີ່ນ້ອງ ເຂົາເຈົ້າກະກຳລັງກິນເຂົ້າກິນນ້ຳ ກິນ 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 ກິນອີ່ມແລ້ວກັບ ຊິນອນບໍ່ໄດ້ແລ້ວ ຫ້າງນ້ອຍໆ. ເອົາ ອັນນີ້ຄືຊາວບ້ານເຮົາມາຮ່ວມງານແຕ່ງມື້ນີ້ທຸກຄົນ ເຂົາເຈົ້າກະກິນເຂົ້າກິນນ້ຳລະ ກິນເຂົ້າທ່ຽງ ປະມານ 3 ໂມງແລງເລີຍພີ່ນ້ອງເອີຍ. ຜູ້ໃດກໍຫິວເຂົ້າຫິວນ້ຳ ບາງຄົນກໍນອນ ບາງຄົນກໍເມື່ອຍພີ່ນ້ອງເອີຍ. ນີ້ລະພີ່ນ້ອງ ປະເພນີບ້ານເຮົາ. ຢູ່ທາງພຸ້ນກໍຄືຊາວໜຸ່ມເດ້ ຊາວໜຸ່ມຫຼາຍໆຄົນເຂົາເຈົ້າກໍມາຮ່ວມງານແຕ່ງມື້ນີ້. ອັນນີ້ຄືປະເພນີຂອງຊົນນະບົດບ້ານເຮົາເດີທຸກຄົນ. ອັນນີ້ຈະເປັນເຂົາເຈົ້າຕ້ອງກິນເຫຼົ້າໄຮ່ກ່ອນທຸກຄົນເນາະພີ່ນ້ອງ. ປະເພນີມັນແປກຫຼາຍເລີຍທຸກຄົນ. ເອົາ ເຈີ ເຈີ. ເຈີ ເຈີ. ເອົາ ຫຼັງຈາກນັ້ນເຂົາເຈົ້າກໍຊິທຳພິທີເດີທຸກຄົນເດີ. ເອົາຈ້ະ ແຕ່ມັນແປກອີກອັນໜຶ່ງກໍຄືບໍ່ມີກອງເຂດນີ້ທຸກຄົນ ມີແຕ່ຄ້ອນຢ່າງດຽວເດ້ ແລ້ວກໍມີເຫຼົ້າໄຮ່ໄປພ້ອມ. ຜູ້ໃດກໍຫິວເຂົ້າແລ້ວທຸກຄົນເດ້ ເດີນທາງມາໄກເລີຍພີ່ນ້ອງ ເກືອບປະມານ 4 ຊົ່ວໂມງກວ່າໆເດ້ພີ່ນ້ອງເອີຍ. ເປັນຈັ່ງໃດຜູ້ບ່າວ ອີ່ມແລ້ວບໍ່ເຈົ້າ? ອີ່ມແລ້ວເນາະ. ຄົນ ປະເພນີບ້ານເຮົານີ້ຕ້ອງມີເຂົ້າຕົ້ມ ແລ້ວກະມີກ້ວຍສຸກໄປພ້ອມພີ່ນ້ອງ. ມື້ນີ້ກໍຄືທາງສາວໝູ່ບ້ານເຂົາເຈົ້າກໍມາຮ່ວມງານແຕ່ງ ຕ້ອງນອນຈຸດນີ້ແຫຼະພີ່ນ້ອງເອີຍ. ຄັນຊິນອນເຕັມມັນກໍຊິຫັກ ເພາະວ່າຫ້າງອັນນີ້ກໍຈະເປັນຫ້າງນ້ອຍໆ ເພາະວ່າຊາວບ້ານເຂົາເຈົ້າມາຫຼາຍ ຢູ່ທາງພຸ້ນກໍແມ່ນທຸກຄົນເດ້. ມື້ນີ້ກໍຄືເຂົາເຈົ້າກໍໄປນອນພີ່ນ້ອງ ມື້ອື່ນແລ້ວກໍຈຶ່ງກັບ ເປັນຕາມປະເພນີເລີຍທຸກຄົນ. ບັນຍາກາດຍາມຄ່ຳຄືນເຂດຊົນນະບົດທຸກຄົນ ໃນງານແຕ່ງ ເພາະວ່າມື້ອື່ນເຮົາກໍຊິກັບເດ້. ອັນນີ້ຄືທາງສາວໝູ່ບ້ານເຂົາເຈົ້າກໍມາຂາຍເຄື່ອງຂອງໃນເຊເວັ່ນ ໃນເຂດຊົນນະບົດໝູ່ບ້ານ ບ້ານລະຫຼັງພີ່ນ້ອງເອີຍ ພາສາບຣູເອີ້ນບ້ານລະຫຼັງພີ່ນ້ອງ. ອັນນີ້ແມ່ນເຂົາເຈົ້າກໍຊິຫຼິ້ນສະໄລເດີພີ່ນ້ອງ ກໍຄືໝູ່ບ້ານນີ້ກໍ ຈຸດນີ້ກໍບໍ່ມີໄຟຟ້າພີ່ນ້ອງ ກໍເລີຍເຂົາເຈົ້າກໍມາໃສ່ໂຊລາເຊວເອົາເດ້ທຸກຄົນ ເຫັນບໍ່ພີ່ນ້ອງ. ນີ້ທຸກຄົນ ອັນນີ້ເປັນມື້ທີສອງທຸກຄົນ ເພາະວ່າເປັນມື້ທີ່ເຮົາກະຊິກັບບ້ານແຫຼະພີ່ນ້ອງ. ມື້ນີ້ກໍຄືທາງຕະກຸນໝໍເພິ່ນ ແບບເຂົາເຈົ້າກະມາຈຳພິທີ. ອັນນີ້ເປັນງົວເດ້ທຸກຄົນ ແບບປະເພນີທາງນີ້ມັນຕ່າງກັບປະເພນີທາງເມືອງນອງເຮົາທຸກຄົນເດ້. ອັນນີ້ກໍຄືປະເພນີທາງຊົນນະບົດເມືອງພີນເດ້ທຸກຄົນ. ບອມຕາກະຄັ້ງແລກໄດ້ເດີນທາງມາບ້ານນີ້ພີ່ນ້ອງ. ອັນນີ້ຄືເປັນງານແຕ່ງຂອງຊົນນະບົດລາວ ໝູ່ບ້ານຄົນສີໄປສູ່ໝູ່ບ້ານຫຼັງພີ່ນ້ອງເອີຍ. ມັນແປກຫຼາຍບໍ່ພີ່ນ້ອງ? ອັນນີ້ແມ່ນເຂົາເຈົ້າກະຊິຈຳຮີດຈຳບອກຈຳພີ ດິນດອນຕອນຫຍ້າໃຫ້ຄຸ້ມຄອງທຸກຄົນ ປະເພນີຂອງເຂດນີ້ເດີທຸກຄົນ. ປະເພນີແບບນີ້ທຸກຄົນເດ້. ນີ້ບໍ່ພີ່ນ້ອງ. ແມ່ນປະເພນີ ອັນນີ້ກໍຄືອ້າຍຂອງ ຫຼືວ່ານ້ອງຄົນທີ່ເຮົາໄປສົ່ງໄປຢ້ຽມໄປຢາມ ເປັນອັນນີ້ພໍ່ອີ່ແມ່ທຸກຄົນ ເປັນນ້ອງຂອງເຈົ້າສາວພີ່ນ້ອງ. ມັນເປັນຕາມປະເພນີ ອັນນີ້ກໍຄືອີ່ແມ່ພີ່ນ້ອງ ອີ່ແມ່ຂອງເຈົ້າສາວເດ້ທຸກຄົນ. ແບບເຂົາເຈົ້າກໍຊິມາທຳພິທີກ່ອນແບບນີ້ພີ່ນ້ອງເອີຍ. ອັນນີ້ແມ່ນເຂົາເຈົ້າກະກິນໝາກແຊດເດີທຸກຄົນ ເຫັນບໍ່ພີ່ນ້ອງ? ເຂົາເຈົ້າທຳພິທີກິນໝາກແຊດ ເອົາເຫຼົ້າແລ້ວກະເອົາໃບກັນຄູນ. ປະເພນີມັນແຕກຕ່າງກັນ ປະເພນີຊົນເຜົ່າມົ້ງກອງທາງເມືອງນອງ ອັນນີ້ກໍຄືປະເພນີຊົນນະບົດທາງເມືອງພີນເຮົາທຸກຄົນເລີຍ. ຫຼັງຈາກນັ້ນກໍຄືຕະກຸນໝໍເພິ່ນກໍຊິຈຳບອກທຸກຄົນ ແລ້ວກໍມີສິ້ນ ແລ້ວກໍມີແພ. ອັນນີ້ເປັນງົວ ເປັນງົວພີ່ນ້ອງ ເປັນງົວຕົວໜຶ່ງ. ຕອນນີ້ຕະກຸນໝໍເພິ່ນກໍຊິຈຳບອກແລ້ວພີ່ນ້ອງ. ຫຼັງຈາກນັ້ນກໍຄືເຂົາເຈົ້າກໍຊິຍັງທຳພິທີເດ້ພີ່ນ້ອງ ແລ້ວກໍເອົາສຽມກັບເລືອດພີ່ນ້ອງເອີຍ. ອັນນີ້ກໍຄືເມຍຂອງລາວ ອັນນັ້ນກໍຄືເປັນນ້ອງເຈົ້າສາວທຸກຄົນ. ດຽວບອມຕາກະໄປເບິ່ງປະເພນີ ເຂົາເຈົ້າກະຊິ Cái này dẹt. Dẹt, ta tam này, pong này, ta ngi. Tam ti. Nè, rơbiă, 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 pơtih. Pơtih. Puan ngi. ເອົາ ທຸກຄົນ ຕອນນີ້ກະຮຽບຮ້ອຍເດ້ພີ່ນ້ອງ ຕະກູນໝໍ້ເພິ່ນກະຊິມາຈຳຮີດພີ່ນ້ອງ ຈຳຕາມປະເພນີບ້ານເຮົາ ໃຫ້ຄຸ້ມຄອງ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ດິນດອນຕອນຫຍ້າພີ່ນ້ອງເອີຍ ເຈົ້າປ່າເຈົ້າໄຄພວກນັ້ນ. ອັນນີ້ຄືເຂົາເຈົ້າກະຊິເອົາໄວ້ຢູ່ໃນເຮືອນເຈົ້າສາວອີກພີ່ນ້ອງ ແລ້ວກະເຈົ້າເອກ ເຂົາເຈົ້າກະຊິມາຈຳອີກ ຫຼັງຈາກນັ້ນກະມອບທາງເຂີຍເຮັດກິນເລີຍພີ່ນ້ອງ ເພາະວ່າທາງໝູ່ບ້ານຄົນສີເຂົາເຈົ້າກິນເຂົ້າກິນນ້ຳແລ້ວ ເຂົາເຈົ້າຕ້ອງກັບເລີຍທຸກຄົນເດ້ ເພາະວ່າເດີນທາງມາໄກພີ່ນ້ອງ ແຕ່ເມືອງນອງໄປສູ່ຊົນນະບົດເມືອງພີນະທຸກຄົນ. ເອົາ ທຸກຄົນ ຫຼັງຈາກທີ່ຕະກູນໝໍ້ຈຳມາຮຽບຮ້ອຍ ຕອນນີ້ກໍຄືຊາວບ້ານເຮົາກໍກຳລັງຊິເຮັດກິນນະພີ່ນ້ອງເອີຍ ເພາະວ່າເຮົາກໍກິນເຂົ້າກິນນ້ຳແລ້ວກໍກັບເມືອງນອງທຸກຄົນ. ມື້ນີ້ກໍບອມຕາກໍບໍ່ໄດ້ຂຶ້ນຖ່າຍຢູ່ໃນເຮືອນເຈົ້າບ່າວເຈົ້າສາວພີ່ນ້ອງ ເພາະວ່າແຂກມັນຫຼາຍທຸກຄົນເອີຍ. ອັນນີ້ຄືເຈົ້າສາວພີ່ນ້ອງ ເຈົ້າສາວ ເຮົາກໍໄປສົ່ງເຈົ້າສາວໄປຢ້ຽມໄປຢາມເຮືອນພໍ່ແມ່ ກໍຄືຈຸດນີ້ແຫຼະທຸກຄົນ. ນີ້ເປັນຫ້າງໆທີ່ເຮົາມານອນແຕ່ຄືນນີ້ພີ່ນ້ອງ ເຮົາຕ້ອງນອນນຳກັນຈຸດນີ້ແຫຼະທຸກຄົນເອີຍ. ເອົາ ທຸກຄົນ ຈັ່ງໃດບອມຕາກະຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ກະເປັນມື້ສຸດທ້າຍທີ່ເຮົາກະໄປຮ່ວມງານແຕ່ງ ຫຼືວ່າງານດອງໃນເຂດຊົນນະບົດໝູ່ບ້ານຂຸນສີ ແລ້ວກະໄປສູ່ໝູ່ບ້ານກະລັງພີ່ນ້ອງ ເມືອງພີນທຸກຄົນເອີຍ. ອັນນີ້ກໍຄືເຮືອນເຈົ້າສາວພີ່ນ້ອງ ເຮົາກະຊິກັບເມືອງນອງແລ້ວພີ່ນ້ອງ. ຕອນນີ້ກໍຄືເຂົາເຈົ້າກະເວົ້າຄ່າສິນສອດສຳເລັດແລ້ວພີ່ນ້ອງ. ຕອນນີ້ກະເຮົາກະຊິກຽມ ຫຼາຍໆຄົນກະຊິຂີ່ລົດກຳນັນທຸກຄົນ ຊິກັບບ້ານແລ້ວພີ່ນ້ອງ. ເຮົາເດີນທາງກໍຕົກປະມານ 4 ຊົ່ວໂມງກວ່າໆພີ່ນ້ອງເອີຍ. ຄັນຊິເດີນທາງທາງລັດກະ 3 ຊົ່ວໂມງ ອັນນີ້ເຮົາກະຊິເດີນທາງທາງນີ້ ມັນກະ 4 ຊົ່ວໂມງ. ຄັນຊິເດີນທາງທາງເມືອງພີນກະຕົກ 1 ວັນຈຶ່ງຮອດເມືອງນອງທຸກຄົນ ເພາະວ່າເສັ້ນທາງມັນໂຄ້ງ ມັນຍາກຫຼາຍແດ່ທຸກຄົນ. ປະເພນີບ້ານເຮົາຕ້ອງໄປສົມນີ້ພີ່ນ້ອງ ທັງສາມໝູ່ບ້ານ ເປັນຄວາມສາມັກຄີທຸກຄົນເອີຍ. ຈັ່ງໃດກະບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າວ່າໄດ້ຮັບຊົມຄລິບນີ້ແລ້ວກະຝາກກົດໄລກົດແຊພີ່ນ້ອງເອີຍ. ໄດ້ຮັບຊົມປະເພນີບ້ານເຮົາ ງານດອງ ຫຼືວ່າງານແຕ່ງຂອງຊົນເຜົ່າບຣູມັງກອງ ຈົບພຽງເທົ່ານີ້ກ່ອນພີ່ນ້ອງ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະບາຍດີເດີ ບາຍບາຍ. ທຳມະຊາດຢູ່ທີ່ເຂື່ອນເຊລະນອງເດີທຸກຄົນ. ປາ ສຸດຍອດຫຼາຍເລີຍ. ບອມຕາຊິກັບບ້ານລະພີ່ນ້ອງເອີຍ.